ກາບສະບາຍດີ ສະບາຍດີ ສະບາຍດີທຸກຄົນ ແລ້ວກະສະບາຍດີ FC ຂອງສາວນິດເໝິດສູ່ຄູ່ສູ່ຄົນເດີ. ຕອນນີ້ເນາະ ສາວນິດກະມີໂອກາດດີໆ ທີ່ວ່າມາຂໍພອນກາບໄຫວ້ສິ່ງສັກສິດຢູ່ທີ່ວັດສະແຄະເນາະ ເປັນວັດສັກສິດເນາະທຸກຄົນ ຢູ່ທີ່ວັດສະແຄະ ເມືອງໄຊເສດຖາ ແຂວງອັດຕະປືເນາະ. ກະຄືສາວນິດ ເພາະວ່າ FC ທາງຝັ່ງໄທເນາະ ເພິ່ນຖາມສາວນິດວ່າ ສາວນິດ ທາງບ້ານສາວນິດຫັ້ນມີວັດທີ່ສັກສິດບໍ່ ແລະ ບາດນີ້ ທີນີ້ສາວນິດກະເລີຍວ່າ ແນະນຳເພິ່ນໄປເນາະວ່າ ກະມີຢູ່ ແຕ່ວ່າບໍ່ແມ່ນບ້ານສາວນິດ ເປັນແຂວງຕ່າງເນາະ ແຕ່ວ່າໃກ້ຄຽງວ່າຊັ້ນສາ ກະພໍໄປພໍມາຢູ່ເນາະ. ຕັ້ງແຕ່ແຂວງເຊກອງມາຫາທີ່ວັດສະແຄະນີ້ກະປະມານ 60 ກິໂລແມັດເດີທຸກຄົນເນາະ. ໄລຍະທາງຕັ້ງແຕ່ບ້ານສາວນິດຫາວັດສະແຄະນີ້ປະມານ 60 ກິໂລແມັດເນາະ. ກະມາໃຫ້ເພິ່ນເນາະ ມາຂໍພອນໃຫ້ເພິ່ນ ແລ້ວກະອີກຢ່າງສາວນິດເອງກະຕັ້ງໃຈເນາະວ່າຢາກມາ ພຽງແຕ່ວ່າສາວນິດກະບໍ່ທັນມີໂອກາດ ແລ້ວກະເລີຍວ່າຖືເອົາໂອກາດນີ້ເນາະ ມາເປັນໂອກາດທີ່ດີສຳລັບສາວນິດເດີ ເພື່ອມາຂໍພອນກາບໄຫວ້ສິ່ງສັກສິດຢູ່ທີ່ວັດສະແຄະແຫ່ງນີ້ເນາະ. ດຽວກ່ອນອື່ນໝົດເຮົາຊິໄປເຮັດຫຍັງ ແລ້ວສາວນິດກະຊິມາໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ ວ່າກ່ອນອື່ນໝົດມັນມີອີ່ຫຍັງແດ່ຫັ້ນນະ. ເພິ່ນກະຊິມີພວກບະ ແກ້ບະ ຫຼືວ່າທາງໄທເອີ້ນວ່າບົນເນາະ ມີບົນ ມີແກ້ບົນ ແລ້ວກະມີຂໍພອນເນາະ. ກະໄປເບິ່ງວ່າມື້ນີ້ຫັ້ນສາວນິດຊິມາເຮັດຫຍັງເນາະ ມາວັດນີ້ມາເຮັດຫຍັງ ຊິມາຂໍພອນ ຫຼືຊິມາບະມາບົນອີ່ຫຍັງແບບໃດເນາະ. ຈັ່ງໃດກະຝາກໄປເບິ່ງເດີ ແລ້ວກະສາວນິດກະຊິເກັບພາບບັນຍາກາດພາຍໃນວັດ ແລ້ວກະສະຖານທີ່ຕ່າງໆເນາະ ມາພາ FC ມານຳວ່າຊັ້ນສາ ພາ FC ມານຳເນາະ. ຢາກໃຫ້ FC ຫຼືວ່າຢາກໃຫ້ທຸກຄົນໄດ້ເຫັນເນາະວ່າ ທາງວັດວາອາຮາມ ທາງວັດສະແຄະນະ ມີຫຍັງແດ່ອີ່ຫຍັງຫັ້ນນະ. ສາວນິດກະຊິເອົາພາບບັນຍາກາດທຸກສິ່ງທຸກຢ່າງໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີ. ເອົາໄປ. ກ່ອນອື່ນໝົດເນາະ ເພິ່ນກະຊິມີໃບຂໍພອນ ຕົວຢ່າງວ່າໃບເຈ້ຍແບບນີ້ຫັ້ນນະທຸກຄົນ. ເພິ່ນກະຊິມີໃບຂໍພອນເນາະ ແລ້ວກະມີໃບບົນ ໃບບະເນາະ ໃບບະ ໃບບົນ ຫຼືວ່າໃບແກ້ບົນເນາະ. ມີໃບບະ ໃບແກ້ບະ ຫຼືວ່າທາງໄທເອີ້ນວ່າໃບບົນ ໃບແກ້ບົນເນາະ ແລ້ວກະມີໃບຂໍພອນເນາະ. ແຕ່ວ່າມື້ນີ້ຫັ້ນ ສຳລັບມື້ນີ້ຫັ້ນ ສາວນິດຊິພາ FC ຫຼືວ່າພາທຸກຄົນເນາະ ມາຂໍພອນເດີເນາະ. ອັນນີ້ກະເປັນໜ້າເຈ້ຍຂໍພອນ. ດຽວສາວນິດຊິຂໍພອນກ່ອນເນາະ ຂໍພອນກ່ອນ ແລ້ວກະຈັ່ງ ຫຼັງຈາກທີ່ສາວນິດຂໍພອນແລ້ວ ຂຽນໃບຂໍພອນແລ້ວ ສາວນິດກະຊິເອົາໄປຂໍພອນທາງວັດເພິ່ນເນາະ. ຊິຂ້າມໄປພາກນັ້ນເລີຍເນາະ ຂ້າມນ້ຳເຊໄປພາກນັ້ນ. ດຽວສາວນິດ ກ່ອນອື່ນໝົດ ສາວນິດຊິຂຽນຊື່ ນາມສະກຸນ ບ້ານຢູ່ ເມືອງ ແຂວງ ທີ່ຢູ່ຂອງເຮົາເນາະ ແລ້ວກະຂໍພອນສິ່ງທີ່ເຮົາຢາກຂໍ ເລື່ອງທີ່ເຮົາຢາກຂໍເນາະ. ໂອເຄ ຫຼັງຈາກທີ່ວ່າເຮົາຂຽນໃບຂໍພອນແລ້ວແລ້ວເນາະ ເຮັດໜ້າຕ່າງໃບຂໍພອນຂອງສາວນິດ ແຕ່ບໍ່ໃຫ້ເບິ່ງໝົດ. ກະຫຼັງຈາກເຮົາຂຽນໃບຂໍພອນແລ້ວເນາະ ເຮົາກະຊິມີຂອງເພື່ອໄປຖວາຍທາງວັດເພິ່ນ. ກະຄືນີ້ສາວນິດກະຊິຖວາຍເປັນທຽນໜຶ່ງຄູ່ເນາະ ໃຫ້ກັບ FC ທາງຝັ່ງໄທ ແລ້ວກະຂອງສາວນິດແມ່ນນ້ຳໜຶ່ງແພັກເນາະ ແລ້ວກະມີຕົ້ນມີຫຍັງໄປຖວາຍ ໄປແກ້ບະ ແກ້ບົນເນາະ. ໂອເຄ ດຽວສາວນິດຊິພາທຸກຄົນເນາະ ໄປເບິ່ງວ່າບັນຍາກາດ ຫຼືວ່າຖະໜົນຫົນທາງເນາະ ກ່ອນຊິຂ້າມໄປທາງວັດ ແຕ່ວ່າເຮົາໄດ້ໃຊ້ຫຍັງໄປແດ່ຫັ້ນນະ. ດຽວຕາມສາວນິດໄປເລີຍ. ໂອເຄ ຫຼັງຈາກທີ່ວ່າເຮົາກະ ນີ້ເນາະ ເຄື່ອງເຮົາກະໄດ້ຄົບແລ້ວ ກະຊິຍ່າງໄປເລີຍບາດນີ້. ຊິພາ FC ທຸກຄົນຍ່າງໄປເບິ່ງວ່າເຮົາຊິຂີ່ອີ່ຫຍັງໄປເນາະ. ຈ້າ ບັດມາກ່ອນເດີ ມາກ່ອນເດີ. ໂດຍ ຄົນລະເທົ່າໃດອ້າຍ? ຄົນລະ 20 ພັນ. ໂດຍ ຄ່າຂ້າມເຮືອຄົນລະ 20 ພັນກີບທຸກຄົນ. ແຕ່ວ່າມື້ນີ້ສາວນິດມາສອງຄົນເນາະ ກະເລີຍໄດ້ຈ່າຍໄປຢູ່ທີ່ 40 ພັນກີບຈ້າ. ນີ້ແຫຼະເນາະ ເຮືອທີ່ເຮົາຊິຂ້າມໄປ. ຖະໜົນຫົນທາງກໍຄືແບບວ່າ ແບບນີ້ເລີຍເດີທຸກຄົນ. ມັນໜ້າຈະຖືກເຊາະເຈື່ອນເນາະ ຖືກນ້ຳເຊເຊາະເຈື່ອນ. ອູ້ ສຽວ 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 ຖືກນ້ຳເຊເຊາະເຈື່ອນ. ເອົາມາເບິ່ງວ່າເຮົາຊິໄປແນວໃດເນາະ. ອັນນີ້ແມ່ນເຮືອເນາະ ເຮືອທີ່ວ່າຊິຂ້າມໄປວັດສະແຄະເນາະ ຊິຂ້າມໄປວັດສະແຄະ ເມືອງໄຊເສດຖາ ແຂວງອັດຕະປື. ບັນຍາກາດຄືລົມແຮງທຸກຄົນ ລົມແທ້ລົມວ່າ ມີແຕ່ລົມບໍ່ໄດ້ຄົບເນາະ. ລ່າສຸດທຸກຄົນ ຖ່ານໄມສາວນິດແບັດເບິດ ສາວນິດເລີຍຊິບໍ່ໄດ້ໃຊ້ໄມເດີທຸກຄົນ ມີແຕ່ຊິພະຍາຍາມຄ່ອຍເວົ້າເອົາເນາະ. ຊິເວົ້າແຮງໆວ່າຊັ້ນຊະ ບໍ່ຄ່ອຍດອກ ຊິເວົ້າແຮງໆຕື່ມ ເພາະວ່າສາກຢູ່ເນາະ ແຕ່ວ່າໜ້າຈະເປັນແບບວ່າໄມເສື່ອມອີ່ຫຍັງຫັ້ນນະ ກະເລີຍຖ່ານໄມເໝິດເນາະ ເລີຍບໍ່ໄດ້ໃຊ້ໄມ. ຈັ່ງໃດກະຂໍໂທດຂໍອະໄພເດີ ຖ້າວ່າສຽງບໍ່ຊັດເຈນ ຫຼືວ່າສຽງບໍ່ແຈ້ງເນາະ. ຕອນນີ້ກະຊິພະຍາຍາມເວົ້າແຮງໆເນາະ. ຕອນນີ້ກຳລັງຊິຂີ່ເຮືອຂ້າມໄປວັດເນາະ. ໄປເບິ່ງບັນຍາກາດລວມໆເລີຍ. ລົມແຮງຕອນນີ້. ຟາກເບື້ອງນີ້ກະຊິເປັນບ້ານຄົນເດີທຸກຄົນ ເປັນບ້ານສະແຄະເນາະ ບ້ານສະແຄະ ເມືອງໄຊເສດຖາ ແຂວງອັດຕະປື. ຕອນນີ້ເຮົາກະເດີນທາງມາໃກ້ຈະຮອດວັດສະແຄະແລ້ວ. ໂອເຄ ຕອນນີ້ເຮົາກະຮອດວັດແລ້ວຈ້າ. ເດັກນ້ອຍ ເດັກນ້ອຍ ໄປ ບັດນີ້ກະຕາມສາວນິດໄປເລີຍ. ຫຼັງຈາກທີ່ວ່າເຮົາກະກຽມເສັດເປັນທີ່ລຽບຮ້ອຍແລ້ວ ຂັນຂອງເຮົາກະຊິຈັດແຕ່ງແບບນີ້ເດີທຸກຄົນ ຈັດແຕ່ງແບບນີ້ແລ້ວກະຍໍໄປທາງວັດເນາະ ຍໍໄປທາງພະພຸດທະຮູບກົງແສນເພິ່ນ. ອັນນີ້ຈະເປັນຂັນຂອງ FC ທາງຝັ່ງໄທເນາະ ແລ້ວສຳລັບຂັນນີ້ແມ່ນຂອງສາວນິດເນາະ ສາວນິດກະເຄນນ້ຳ ແລ້ວກະມີຂັນຂໍພອນເນາະ ອັນນີ້ກະເປັນຂັນຂອງ FC ທາງຝັ່ງໄທເດີ. ໆວັດເນາະ ລອບໆວັດ ວັດສະແຄະເດີ ເປັນວັດສັກສິດ ເປັນວັດສັກສິດທີ່ວ່າມີຊື່ສຽງໂດ່ງດັງ ຄັນຊິວ່າແລ້ວກະມີຊື່ສຽງໂດ່ງດັງທົ່ວລາວພຸ້ນແຫຼະເນາະ ເພາະວ່າເປັນວັດທີ່ວ່າພະອົງແສນເນາະ ເປັນວັດທີ່ວ່າພະອົງແສນປົກປັກຮັກສາຢູ່ທີ່ນີ້ນະທຸກຄົນ. ເອົາ ດຽວສາວນິດຊິເອົາບໍລິເວນລອບໆວັດເນາະ ມາໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນຳກັນ. ວັດບ້ານເພິ່ນກໍຄືແບບວ່າງາມແຮງທຸກຄົນ. ສະຖານທີ່ວັດວາຂອງເພິ່ນກໍຄືແບບວ່າງາມແຮງທຸກຄົນ. ບໍ່ຕ້ອງແປກໃຈເດີ ບໍ່ຕ້ອງແປກໃຈເດີວ່າສຽງອີ່ຫຍັງ ບາງທີ ດຽວສາວນິດຊິໃຫ້ເບິ່ງເນາະວ່າມັນແມ່ນສຽງຫຍັງ. ນີ້ເນາະ ເດັກນ້ອຍເພິ່ນມາຫຼິ້ນແຖວວັດນະທຸກຄົນ ເດັກນ້ອຍເພິ່ນມາຫຼິ້ນໃກ້ວັດເນາະ ເພິ່ນເປົ່າປູປໍປູແປອີ່ຫຍັງເນາະ. ດຽວໄປເບິ່ງສະຖານທີ່ຕ່າງໆອີກ. ແລະນີ້ກໍຊິເປັນຫໍກ້ອງຂອງເພິ່ນເນາະທຸກຄົນ ເປັນຫໍກ້ອງເນາະ ອູ້ຍ ງາມ. ວັດນີ້ຖືວ່າງາມເນາະ ເປັນວັດທີ່ວ່າຮຸ່ງເຮືອງເຫຼືອງເຫຼື້ອມວ່າຊັ້ນຊະ ເປັນວັດທີ່ວ່າໃຫຍ່ແດ່ເນາະ ເປັນວັດສັກສິດ ຜູ້ຄົນນິຍົມຊົມຊອບເຂົ້າມາຂໍພອນ ກາບໄຫວ້ຂໍພອນ ບູຊາ ຫຼືວ່າບະເນາະ ມີບະ ແກ້ບະ ຫຼືວ່າບົນເນາະ ທາງໄທເອີ້ນວ່າມີບົນ ມີມາບົນ ຫຼືວ່າມາແກ້ບົນເນາະ ທີ່ວັດແຫ່ງນີ້. ພິກັດວັດແຫ່ງນີ້ເນາະ ກະຕັ້ງຢູ່ທີ່ບ້ານສະແຄະ ເມືອງໄຊເສດຖາ ແຂວງອັດຕະປືເດີທຸກຄົນເນາະ ເມືອງໄຊເສດຖາ ແຂວງອັດຕະປື ລາວໃຕ້ເດີ. ນີ້ເນາະ ບໍລິເວນລອບໆວັດກະຊິປະມານນີ້ເດີທຸກຄົນ ບໍລິເວນລອບໆວັດກະຊິປະມານນີ້ເນາະ. ພາ FC ທຸກຄົນມາເບິ່ງມາຊົມ ວັດວາອາຮາມທາງບ້ານເພິ່ນເປັນຈັ່ງໃດ ທາງບ້ານເພິ່ນ ເມືອງເພິ່ນເນາະ ຫຼືວ່າແຂວງເພິ່ນ ຮຸ່ງເຮືອງເຫຼືອງເຫຼື້ອມ ສະອາດສະອ້າງດີເນາະ ສະອາດງາມຕາ ມີຕົ້ນໄມ້ລ້ອມນີ້ ຫາກແຕ່ວ່າສະອາດເດີທຸກຄົນ ເປັນອະນາໄມດີເນາະ. ແຕ່ວ່າເດັກນ້ອຍອ້ອມວັດຮູ້ສຶກວ່າຫຼາຍແຮງເນາະ ເດັກນ້ອຍຄຸ້ມວັດ ເພິ່ນມາຫຼິ້ນເນາະ ເປັນຕາລັກໄລ່ຫຼວງພໍ່ເດ້. ເອົາ ຊິພາທຸກຄົນມາເບິ່ງ ນີ້ເນາະ ເດັກນ້ອຍເພິ່ນເປົ່າອັນນັ້ນ ຂອງຫຼິ້ນເພິ່ນນະ ສະໜິດກໍບໍ່ຮູ້ວ່າມັນແມ່ນອີ່ຫຍັງເນາະ. ນີ້ເດ້ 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 ລາລາ ເປົ່າ ລາລາ ເປົ່າ ເປົ່າໃຫ້ຟັງແດ່. ເອົາມາແຕ່ໃສນີ້? ຊື້ຂະໜົມ ເພິ່ນຊື້ມາຈາກຂະໜົມເດີທຸກຄົນ. ຫຼາຍຄົນແຮງເນາະ ເປົ່າ ເປັນຕາສົງສານຫຼວງພໍ່ເນາະ ທີ່ວ່າເພິ່ນອາໄສຢູ່ນີ້. ຖ້າເພິ່ນຢາກນອນເວັນນີ້ ຄືຊິແບບວ່າບໍ່ໄດ້ເນາະ. ທີນີ້ກໍຮອດເວລານາທີທີ່ວ່າສາວນິດຈະຕ້ອງເດີນທາງກັບເນາະ. ສາເຫດທີ່ເວົ້າໄກກໍຄືໄມສາວນິດເນາະ ຖ່ານເບິດ ແລ້ວກະແບັດເບິດຫັ້ນນະ ແບັດເຕີຣີເໝິດເນາະ ແບັດເຕີຣີໄມເໝິດ ກໍເລີຍວ່າບໍ່ໄດ້ເວົ້ານຳຕອນທີ່ວ່າຢູ່ວັດເນາະ. ສຳລັບຄລິບນີ້ເນາະ ສາວນິດກໍຊິໄດ້ຂໍໂຕ FC ຫຼືວ່າທຸກໆຄົນເນາະ ທີ່ວ່າເຫັນຄລິບນີ້ ຂໍໂຕທຸກຄົນຈົບໄປພຽງເທົ່ານີ້ເນາະ ເພາະວ່າມັນກະຮອດເວລານາທີທີ່ວ່າສາວນິດຈະຕ້ອງກັບບ້ານແລ້ວ ມັນກະຄ່ຳແລ້ວຫັ້ນນະທຸກຄົນເດີ. ຝາກໄປເບິ່ງຄລິບຕໍ່ໄປແດ່ເດີ. ສຳລັບຄລິບນີ້ກໍຊິໄດ້ຂໍໂຕຈົບໄປພຽງເທົ່ານີ້. ຫວັງວ່າຄລິບນີ້ຊິມີປະໂຫຍດ ແລະກໍມີສາລະຕໍ່ທຸກຄົນເນາະ. ຝາກໄປຕິດຕາມໃນຄລິບຕໍ່ໄປເດີ. ຂໍຂອບໃຈ.